ນອນຢູ່ດີໆ ຍຸງກໍວ່າກັດຊ້ຳ ພີ່ນ້ອງເອີຍ. ກຳລັງນອນຫຼັບນອນແຊະ ພັດລົມກໍຊື້ຢູ່ 200 ບາດເນາະທຸກຄົນ. ຄືຈັ່ງວ່າໃຊ້ມາ ຄືຈັ່ງວ່າເບົາລົງເບົາລົງເນາະ ຄືຊິພັງນີ້. ຫຼືວ່າບ່າວໜອມຕ້ອງປ່ຽນໃຊ້ເປັນໂຕສູງບໍ່ທຸກຄົນ ໃນລາຄາປະມານພັນກວ່າບາດນີ້ແຫຼະເນາະ. ມັນບໍ່ສາມາດພັດໂຕຍຸງປິວໄດ້ເລີຍ ເພາະວ່າມັນເບົາແຮງທຸກຄົນ. ຫຼືວ່າເປັນນຳທີ່ນອນບ່າວໜອມສູງບໍ່ທຸກຄົນ ພັດລົມມັນກະຍືດຄໍຂຶ້ນບໍ່ໄດ້ແດ່. ທີ່ນອນບ່າວໜອມນີ້ສູງແຮງທຸກຄົນ ເປັນຄືບສອງຄືບເລີຍ ພັດລົມບ່າວໜອມຈົນຕ່ຳໄດ້ແຕ່ເຄິ່ງໜຶ່ງເລີຍ. ມາຫ້ອງລອບນີ້ຮູ້ສຶກວ່າຍຸງຫຼາຍຂຶ້ນ ພັດລົມກໍຄືຊິພັງເນາະທຸກຄົນ. ບ່າວໜອມກໍຄືຈັ່ງບໍ່ໄດ້ເປີດປະໄວ້ນະທຸກຄົນ. ດີແຕ່ບ່າວໜອມໄດ້ຢາກັນຍຸງທີ່ເຊເວັ່ນມາເນາະທຸກຄົນ. ບ່າວໜອມຊື້ຕັ້ງແຕ່ນັ້ນດົນແລ້ວ. FC ໄດ້ແນະນຳບ່າວໜອມວ່າໄປຊື້ຢູ່ເຊເວັ່ນມາທາກ່ອນກັນຍຸງເນາະທຸກຄົນ ເພາະວ່າກິ່ນມັນກໍຄືຈັ່ງວ່າຫອມແຮງເດ້ທຸກຄົນ ໃນລາຄາ 5-6 ບາດເອງເນາະ ຖືກແຮງ. ບໍ່ມີງົບ ບ່າວໜອມກໍໃຊ້ແບບນີ້ໄປກ່ອນແຫຼະທຸກຄົນ. ວ່າຊິຊື້ມຸ້ງກໍບໍ່ທັນມີເວລາ ຫຼືວ່າບໍ່ມີເງິນ ເພາະວ່າເດືອນນີ້ບ່າວໜອມກໍເຮັດວຽກບໍ່ເຕັມເດືອນເນາະທຸກຄົນ ເພາະວ່າບ່າວໜອມກັບບ້ານໄປເກືອບ 2 ອາທິດເລີຍ. ບ່າວໜອມຕ້ອງເລີ່ມຕົ້ນໃໝ່ເດືອນໜຶ່ງເນາະທຸກຄົນ. ບ່າວໜອມຕ້ອງຝາກພີ່ໆຄົນໄທໃຫ້ກຳລັງໃຈບ່າວໜອມແດ່ເດີ. ບໍ່ວ່າຊີວິດບ່າວໜອມລົ້ມເນາະທຸກຄົນ ຫຼືວ່າລຳບາກ FC ທາງຝັ່ງໄທເພິ່ນກໍຄອຍສະໜັບສະໜູນຊື້ນັ້ນຊື້ນີ້ໃຫ້ເນາະທຸກຄົນ. ບ່າວໜອມກໍຕ້ອງຂອບຄຸນເພິ່ນນັ້ນແຫຼະທຸກຄົນ. ບໍ່ວ່າຜູ້ໃຫຍ່ໃຈດີທາງປະເທດໄທ ຫຼືວ່າທາງຕ່າງປະເທດ ທາງປະເທດລາວເຮົາເອງ ທາງປະເທດລາວເພິ່ນກໍຄອຍໃຫ້ກຳລັງໃຈບ່າວໜອມຕະຫຼອດ. ເພິ່ນວ່າໄປປະເທດໄທກໍສູ້ໆເດີຫຳ ເຮົາຜ່ານມາແລ້ວ. ຕ້ອງຂອບຄຸນຄົນລາວ ແລະ ຄົນໄທເດີທີ່ຄອຍສະໜັບສະໜູນ.